ໂອເຄ ສະບາຍດີທຸກຄົນ, ມື້ນີ້ຈະພາມາຮຽນພື້ນຖານໃນພາສາຈີນ. ກ່ອນເຮົາຈະເລີ່ມຮຽນພາສາ ເຮົາຕ້ອງຮູ້ພະຍັນຊະນະ ເຮົາຈຶ່ງສາມາດຮຽນພາສາຈີນເປັນ. ໂອເຄ ມື້ນີ້ເຮົາມາເລີ່ມກັນເລີຍ. ໂປ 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 ໂຕບີຈະອ່ານວ່າໂປເດີ. ສົມມຸດວ່າ ໂປ ອາ ປາ ປ້າປາ ນີ້ຈະເປັນພໍ່ເລີຍໂຕນີ້. ປ້າປາ ໂຕນີ້ຈະແປວ່າເປັນພໍ່ເລີຍ. ໂອເຄ ມື້ນີ້ ຕໍ່ໄປ ໂຕພໍ່ເຮົາຈະອ່ານວ່າ ໂພ ໂພ ໂພເດີ ໂພ. ໂຕມໍອັນຈະອ່ານວ່າ ໂມ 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 ມາມາ ແປວ່າແມ່ໂຕນີ້. ແລ້ວກະໂຕເອັບເຮົາຈະອ່ານວ່າ ໂຟ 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 ໂຟ. ແລ້ວໂຕດີເຮົາຈະອ່ານວ່າ ເຕີ ເຕີ ເຕີ. ໂຕດີເຮົາຈະອ່ານວ່າເຕີເດີ ບໍ່ອ່ານວ່ານັ້ນ ເຮົາອ່ານວ່າເຕີ ເຕີ. ໂຕທີເຮົາຈະອ່ານວ່າ ເທີ ເທີ ເທີ. ໂຕເອັນເຮົາຈະອ່ານວ່າ ເນີ ເນີ ເນີ. ໃນພາສາຈີນເຮົາຈະອ່ານວ່າເນີເດີ. ສົມມຸດຕົວຢ່າງ ໂຕນີ້ຈະອ່ານວ່າ ນາຍ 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 ນາຍເດ ນາຍ ນາຍ. ໂຕແອວເຮົາຈະອ່ານວ່າ ເລີ ເລີ ເລີ. ແລະ ຕົວຢ່າງ 綠色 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 ຈະແປວ່າສີຂຽວ ໂຕນີ້. ແລະ ໂຕນີ້ເຮົາຈະອ່ານວ່າ ເກີ ເກີ ເກີ. ໂຕນີ້ຈະອ່ານວ່າ ເກີເກີ ເກີເກີ ແປວ່າອ້າຍ ໂຕນີ້ ເກີເກີ. ໃນພາສາຈີນ ໂຕເຄຈະອ່ານວ່າ ເຄີ ເຄີ ເຄີ. ແລ້ວຍົກຕົວຢ່າງ ໄຂ້ຊິນ ໄຂ້ຊິນ ແປວ່າເຂົາມີຄວາມສຸກ. ໂຕເຄ ເຮົາຍິ່ງອ່ານຍິ່ງດີ ພະຍັນຊະນະຂອງພາສາຈີນ ເຮົາຍິ່ງອ່ານສອງເທື່ອຍິ່ງເປັນການດີເດີ. ໂອເຄ ບັດນີ້ໂຕເອັດ ໂຕເອັດຈະເປັນ ເຮີ ເຮີ ເຮີ. ຍົກຕົວຢ່າງ ປະເທດເກົາຫຼີ ເຮົາຈະອ່ານວ່າ ຮານກົວ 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 ໄປຈະເປັນປະເທດເກົາຫຼີໃຕ້. ຈີ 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 ຍົກຕົວຢ່າງ ຈິງຊາ ຈິງຊາ ແປວ່າຕຳຫຼວດ ໂຕນີ້ ຈີ ຈີ ໃຫ້ທຸກຄົນຈື່ໂຕນີ້ ຄຳອ່ານ ຈີ ຈີ. ແລ້ວຕໍ່ໄປ ຊີ ຊີ ໂຕນີ້ອອກສຽງໃຫ້ຖືກເດີ ຖ້າອອກຜິດຊີວິດປ່ຽນເດີ. ໂຕນີ້ຈະອ່ານວ່າ ຊີ ຊີ ຍົກຕົວຢ່າງ ຊຸນຈື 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 ແປວ່າກະໂປງ. ຊີ ຊີ ຍົກຕົວຢ່າງ ເຊຍເຊາ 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 ແປວ່າໂຮງຮຽນ. ຈື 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 ໂຕນີ້ອ່ານອອກສຽງໃຫ້ຖືກເດີ ຈື ຈື. ຍົກຕົວຢ່າງ ຈົງກົວ ຈົງກົວ ແປວ່າປະເທດຈີນ. ຊື່ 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 ໂຕນີ້ອ່ານວ່າ ຊື່ ຍົກຕົວຢ່າງ ຊ່າງເກີ ຊ່າງເກີ ຮ້ອງເພງ. ຊື່ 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 ຕົວຢ່າງ 睡觉 睡觉 ແປວ່ານອນ. ຊື່ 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 ໂຕນີ້ຈະອ່ານວ່າ ຊື່ ແຕ່ວ່າຍົກຕົວຢ່າງຈະອ່ານວ່າ ເຣິນ ເຣິນ ແປວ່າຄົນ. ໂຕນີ້ອ່ານ ຈື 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 จื色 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 ແປສີມ່ວງ ໂຕນີ້. ຊື່ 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 ໂຕນີ້ອ່ານວ່າ ຍົກຕົວຢ່າງ 菜 菜 菜 ແປວ່າຜັກ 菜. ຊື່ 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 ໂຕນີ້ອ່ານວ່າ ຊື່ ຊື່ 孫子 孫子. ອີ ອີ ໂຕວາຍຈະອ່ານວ່າ ອີ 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 ຍົກຕົວຢ່າງ 医生 医生 ທ່ານໝໍ. ໂຕນີ້ອ່ານວ່າ ອູ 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 ອູ. ຍົກຕົວຢ່າງ ອູ່ຢາ ອູ່ຢາ ອູ່ຢາ. ໂອເຄ ທຸກຄົນຮຽນໄດ້ລະບໍ່? ໂອເຄ ຢ່າລືມກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ ເພື່ອໃຫ້ແຈ້ງເຕືອນໃນຄລິບຕໍ່ໄປ. ໂອເຄ ສະບາຍດີ.